ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມປຶກສາຫາລືຄົ້ນຄວ້າກ່ຽວກັບການກະກຽມຍົກລະດັບພະແນກທະຫານຊາຍແດນ ຂຶ້ນເປັນຫ້ອງທະຫານຊາຍແດນ ຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນ ໃນວັນທີ 8 ເດືອນມິຖຸນາ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການກອງບັນຊາການທະຫານຊາຍແດນ, ມີສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ, ສະຫາຍ ພັນເອກ ບຸນທັນ ໄຊມຸງຄຸນ ຫົວໜ້າການທະຫານກອງບັນຊາການທະຫານນະຄອນຫຼວງວຽງຈັນ, ມີກົມທີ່ກ່ຽວຂ້ອງ, ຄະນະພັກຄະນະບັນຊາອົງການຫ້າຫ້ອງ ແລະ ພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ພັນໂທ ຄຳພູ ຄຳພະຈັນ ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ລາຍງານຄວາມພ້ອມໃນການກະກຽມສ້າງຕັ້ງຫ້ອງທະຫານຊາຍແດນ ກອງບັນຊາການທະຫານນະຄອນຫຼວງວຽງຈັນໂດຍຫຍໍ້. ຈາກນັ້ນກອງປະຊຸມໄດ້ພ້ອມກັນຄົ້ນຄວ້າປຶກສາຫາລື ປະກອບຄຳຄິດຄຳເຫັນຢ່າງກົງໄປກົງມາດ້ວຍຄວາມຮັບຜິດຊອບສູງ ແລະ ໄດ້ຕົກລົງເຫັນດີເປັນເອກະພາບຮ່ວມກັນໃນການກະກຽມຄວາມພ້ອມຮອບດ້ານ ໃຫ້ແກ່ການຈັດຕັ້ງພິທີປະກາດຍົກລະດັບພະແນກທະຫານຊາຍແດນ ຂຶ້ນເປັນຫ້ອງທະຫານຊາຍແດນ ຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນ. ພ້ອມກັນນັ້ນ ຍັງໄດ້ຄົ້ນຄວ້າດ້ານບຸກຄະລາກອນທີ່ຈະປະກອບເຂົ້າໃສ່ ພ້ອມທັງກຳນົດຈຸດຄາດກະທີ່ຈະສ້າງຕັ້ງຫ້ອງທະຫານຊາຍແດນແບບຖາວອນ ເພື່ອໃຫ້ແທດເໝາະກັບເຂດຍຸດທະສາດໃນໄລຍະຍາວ ແລະ ເຮັດໃຫ້ການກະກຽມສ້າງຕັ້ງຫ້ອງທະຫານຊາຍແດນໃນຄັ້ງນີ້ ເປັນໄປຕາມລະດັບຄາດໝາຍທີ່ຂັ້ນເທິງວາງໄວ້, ແນໃສ່ຮັບປະກັນໃຫ້ໄດ້ທັງດ້ານປະລິມານ ແລະ ຄຸນນະພາບ, ສາມາດປະຕິບັດໜ້າທີ່ການເມືອງ ແລະ ວິຊາສະເພາະໃຫ້ມີຜົນສຳເລັດໃນສະເພາະໜ້າ ແລະ ຍາວນານ.